ທ່ານຜູ້ຊົມ ກັບເຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ. ຫົວຂໍ້ເຮົາສົນທະນາມື້ນີ້ ໜ້າທີ່ຂອງລູກຕໍ່ມານດາບິດາ ເຊິ່ງມີຄວາມສຳຄັນຫຼາຍເນາະ. ໜ້າທີ່ຂອງລູກຈະມີປະຕິບັດຕໍ່ມານດາບິດາຄືແນວໃດ? ມື້ນີ້ແມ່ຄູນດີ ຈັນທະຈັກ ເພິ່ນມາໂອ້ລົມກັບສົນທະນາໃນລາຍການຂອງພວກເຮົາ. ຕອນນີ້ເພິ່ນຢູ່ລາຍການຂອງພວກເຮົາແລ້ວ. ສະບາຍດີ. ໂດຍ ສະບາຍດີ ສະບາຍດີທ່ານຜູ້ຊົມ. ເຈົ້າ ມື້ນີ້ຖືວ່າເປັນຫົວຂໍ້ທີ່ສຳຄັນເນາະ ໂດຍ ທີ່ວ່າລູກຈະຄວນປະຕິບັດຕໍ່ມານດາບິດາແນວໃດ? ໂດຍ ຢາກໃຫ້ແມ່ອະທິບາຍ ຫຼື ເວົ້າເຖິງທີ່ວ່າເຮົາຄວນປະຕິບັດແນວໃດແດ່? ໂດຍ ໂດຍ ກໍເປັນທິດເບື້ອງໜ້າຂອງເຮົາ ໂຕນີ້ເນາະ ເພິ່ນເອີ້ນວ່າທິດເບື້ອງໜ້າ ຄືມານດາບິດາເນາະ. ມານດາບິດາແມ່ນໃຜ? ໂດຍ ເຮົາກໍໄດ້ເວົ້າໄປແລ້ວເນາະ ເທບທີ່ແລ້ວນີ້ ເຮົາກໍໄດ້ອະທິບາຍໃຫ້ຟັງວ່າ ທິດເບື້ອງໜ້າ ມານດາບິດາຂອງເຮົາ ຄືທຸກຢ່າງຂອງເຮົາ ໂດຍ ເນາະ ເປັນທຸກຢ່າງໃຫ້ເຮົາ ແລະ ເປັນຜູ້ໃຫ້ທຸກຢ່າງທີ່ເຮົາຢາກໄດ້ເນາະ. ແລ້ວບັດນີ້ພວກເຮົາຈະປະຕິບັດກັບເພິ່ນຈັ່ງໃດເນາະ? ໂດຍ ກໍຄືວ່າແຫຼະ ໃນປັດຈຸບັນນີ້ກໍມີຫຼາຍເຫດການທີ່ເປັນຂ່າວກ່ຽວກັບເລື່ອງລູກຂ້າພໍ່ເນາະ. ໂດຍ ເຄີຍໄດ້ຍິນບໍ່? ໂດຍ ໂດຍ ລູກຂ້າພໍ່ ມີພໍ່ແມ່ຖືກລູກຖິ້ມ ໂດຍ ພໍ່ ມີຂ່າວຜູ້ເຖົ້າ ແມ່ເຖົ້າທີ່ວ່າບໍ່ມີລູກບໍ່ມີຫຼານ ເຖົ້າແລ້ວຫາກິນບໍ່ໄດ້ ໂດຍ ແລ້ວກໍບໍ່ມີໃຜເບິ່ງແຍງເນາະ. ອັນນີ້ມີຂ່າວເຮັດໃຫ້ມີເກີດອັນນ່າ ຄວາມສະເທືອນໃຈນະເນາະ ສັງເວດເນາະ ເກີດຄວາມສັງເວດກັບສັງຄົມໃນປັດຈຸບັນ. ໂດຍ ສະນັ້ນແຫຼະ ພວກເຮົານີ້ຢາກໃຫ້ໄດ້ເຂົ້າໃຈເຖິງຄຳສອນຂອງພະພຸດທະເຈົ້າ ວ່າເພິ່ນວ່າຈັ່ງໃດ ພວກເຮົາຄວນຈະປະຕິບັດຕໍ່ ໂດຍ ພໍ່ຕໍ່ແມ່ຈັ່ງໃດ ໂດຍ ເນາະ. ໂດຍ ແລ້ວອັນນີ້ນີ້ ລູກຈະຕ້ອງປະຕິບັດເນາະ ອັນນີ້ຄືໜ້າທີ່ເດ້ ໂດຍ ໜ້າທີ່ເລີຍເນາະ ປະຕິບັດຕໍ່ພໍ່ຕໍ່ແມ່ເຮົາຈັ່ງໃດເນາະ. ອັນນີ້ຄືມີຫ້າຂໍ້ ພະພຸດທະເຈົ້າເພິ່ນຕັດໄວ້ເນາະ ຄື ໜຶ່ງ ເພິ່ນລ້ຽງເຮົາມາແລ້ວ ຮູ້ລ້ຽງເພິ່ນຕອບເນາະ. ອັນນີ້ຮູ້ຕອບຈັ່ງໃດ ຄືສິ່ງທີ່ເຮົາສາມາດຊ່ວຍໄດ້ ໂດຍ ບໍ່ວ່າຈະເປັນທາງກາຍ ບໍ່ວ່າຈະເປັນທາງໃຈເນາະ ອັນນີ້ເຮົາຕ້ອງຕອບແທນເພິ່ນເນາະ. ຂໍ້ທີສອງ ເຮົາຈັກເຮັດວຽກຊ່ວຍທ່ານ ໂດຍ ເພິ່ນເຮັດວຽກຫຍັງ ຫຼືວ່າເພິ່ນມີທຸລະກິດ ຫຼືວ່າເພິ່ນມີອີ່ສັງທີ່ເປັນວຽກຂອງເພິ່ນ ບໍ່ວ່າແຕ່ວຽກປະຈຳວັນ ຫຼືວຽກໂດຍລວມເນາະ ໂດຍ ອັນນີ້ເຮົາກໍຕ້ອງຊ່ວຍເພິ່ນ. ສາມ ເຮົາຈັກດຳລົງວົງຕະກູນເນາະ ຈະເປັນລູກທີ່ຄືວ່າຫັ້ນແຫຼະ ປະຕິບັດດີປະຕິບັດຊອບ ບໍ່ເຮັດໃຫ້ເສຍຊື່ເສຍສຽງ ໂດຍ ເນາະ. ແລ້ວກະຂໍ້ທີສີ່ ປະພຶດຕົນໃຫ້ສົມເປັນທາຍາດເນາະ. ໂອ້ ອັນນີ້ເວົ້າເຖິງເລື່ອງການປະຕິບັດທີ່ບໍ່ເຮັດຈິບຫາຍຫັ້ນແຫຼະ ໂດຍ ເນາະ ໂດຍ ເພາະວ່າຈະເຮັດໃຫ້ວ່າ ຄັນວ່າເປັນທາຍາດ ກໍຍັງຢູ່ໃນກອງມໍລະດົກຢູ່ ໂດຍ ໂດຍ ແລ້ວກໍຂໍ້ທີຫ້າ ບັດນີ້ ຂໍ້ທີຫ້ານີ້ ເມື່ອເພິ່ນລ່ວງລັບໄປແລ້ວ ຈະຕ້ອງທຳບຸນອຸທິດຫາເພິ່ນ ໂດຍ ເນາະ. ອັນນີ້ຄືສີ່ຂໍ້ທຳອິດນີ້ ໜຶ່ງ ສອງ ສາມ ສີ່ ນີ້ແມ່ນຕອນເພິ່ນມີອາຍຸຢູ່ ຕອນເພິ່ນຍັງມີຊີວິດຢູ່ ຕ້ອງຕອບແທນເພິ່ນ ໂດຍ ແລະ ຂໍ້ທີຫ້າ ຕອນເພິ່ນເສຍໄປແລ້ວ ເຮົາກໍຍັງບໍ່ປະເພິ່ນ ເຮົາກໍຍັງເຮັດບຸນອຸທິດໄປຫາເນາະ. ສະນັ້ນ ອັນນີ້ກັບມາເວົ້າເຖິງວ່າ ອັນນີ້ແມ່ນເຮົາຕອບແທນບຸນຄຸນເພິ່ນແລ້ວບໍ່? ໂດຍ ຍັງເທື່ອ. ອັນນີ້ການຕອບແທນບຸນຄຸນມານດາບິດາຢ່າງສູງສຸດຫັ້ນມີອີກ ໂດຍ ໂດຍ ໂອ້ ມີອີກ. ນີ້ຫ້າຂໍ້ນີ້ຖືວ່າຍັງບໍ່ສູງສຸດ ໂອ້ ເນາະ. ແລະ ບັດນີ້ຢາກຖາມແດ່ວ່າ ອັນຄືອັນນ່າ ບາງອັນນ່າຄົນເນາະ ທີ່ວ່າເຮົາກະທຳບໍ່ດີຕໍ່ພໍ່ແມ່ຫຍັງຫັ້ນນະ ໂດຍ ຄືທຳຮ້າຍຮ່າງກາຍບໍ່ ທີ່ວ່າເປັນ ເຫັນຂ່າວຕາມອັນນ່າໂລກ ໂດຍ ໂຊຊຽວເນາະ ໂດຍ ທີ່ວ່ານະ ມັນຈະເກີດຫຍັງຕໍ່ທີ່ຜູ້ເປັນລູກຫັ້ນ? ໂອ້ ອັນນີ້ຖືວ່າເປັນການກະທຳກຳໜັກໂລດແຫຼະ. ໂອ້ ຖ້າວ່າເຖິງຂັ້ນຂ້າພໍ່ຂ້າແມ່ນີ້ ຖືວ່າເປັນກຳໜັກທີ່ສາມາດລົງນະລົກເລີຍ. ໂອ້ ເພິ່ນເອີ້ນຄຸລຸກຳ ເປັນກຳໜັກເນາະ. ຂ້າພໍ່ຂ້າແມ່ ຂ້າພະອະລະຫັນ ອັນນີ້ຖືວ່າ ເປັນກຳໜັກ ມີຫ້າຂໍ້ເນາະ ທີ່ເຮົາເຄີຍເວົ້າຜ່ານມາເນາະ. ໂດຍ. ພໍ່ຂ້າແມ່ຂ້າພະອະລະຫັນ ເຮັດໃຫ້ພະພຸດທະເຈົ້າຊ້ຳເລືອດເນາະ ແລ້ວກະເຮັດໃຫ້ສົງແຕກກັນເນາະ. ອັນນີ້ຄືເປັນເລື່ອງທີ່ເປັນກຳໜັກ. ໂດຍ. ຕົກນະຮົກຝ່າຍດຽວ. ໂດຍ. ໂດຍ. ແລະ ໂດຍ ວັນນີ້ຢາກໃຫ້ແມ່ເວົ້າເຖິງເນາະ ທີ່ວ່າເຮົາຄວນປະຕິບັດ ນອກຈາກຫ້າຂໍ້ແລ້ວ ຄວນປະຕິບັດແນວໃດ ໂດຍ ເພື່ອຢາກໃຫ້ທ່ານຜູ້ຊົມໄດ້ເຂົ້າໃຈເນາະ. ໂດຍ. ນອກຈາກຫ້າຂໍ້ນີ້ ອັນນີ້ນີ້ຖືວ່າເປັນການຕອບແທນ ຫຼືວ່າເປັນການໜ້າທີ່ຂອງເຮົາທີ່ເຮົາປະຕິບັດຕອບແທນເພິ່ນເນາະ. ໂດຍ. ແຕ່ວ່າການຕອບແທນບຸນຄຸນມານດາບິດາທີ່ສູງສຸດອີກ. ໂດຍ. ອັນນີ້ເປັນຄຳສອນຂອງພະພຸດທະເຈົ້າເນາະ ມັນມີຢູ່ໃນພະສູດເນາະ ຊຶ່ງໂຕນີ້ນີ້ຄືຈະຕ້ອງເຮັດໃຫ້ພໍ່ແມ່ນີ້ເຂົ້າມາເປັນທາຍາດຂອງທຳມະໃຫ້ໄດ້ເນາະ. ຄືມີສີ່ຂໍ້ເນາະ. ໜຶ່ງ ຄືເຮັດໃຫ້ພໍ່ແມ່ນະ ຊ່ວຍໃຫ້ພໍ່ແມ່ນະ ຜູ້ບໍ່ມີສັດທາໃຫ້ມີສັດທາ ໂດຍ ໃນພະທຳຄຳສອນນີ້ນະເນາະ. ສອງ ພໍ່ແມ່ຜູ້ບໍ່ທັນມີສິນ ກໍໃຫ້ພໍ່ແມ່ມີສິນ ໂດຍ ເນາະ ມີສິນຫ້າຫັ້ນແຫຼະເນາະ. ແລະ ສາມ ພໍ່ແມ່ຜູ້ໃດຍັງມີຄວາມຂີ້ຖີ່ຢູ່ ຂີ້ຖີ່ ໂດຍ ບໍ່ມັກເຮັດບຸນເຮັດທານເນາະ ອັນນີ້ກະໃຫ້ເພິ່ນມີການຈາຄະ ມີຈາຄະສຳປະທາເນາະ. ແລະ ຂໍ້ສຸດທ້າຍຄື ພໍ່ແມ່ຜູ້ໃດຍັງມີປັນຍາຊາມເນາະ ເຮັດໃຫ້ພໍ່ແມ່ມີປັນຍາສຳປະທາ ຄືມີປັນຍາທີ່ຖືກຕ້ອງ. ປັນຍາທີ່ຖືກຕ້ອງເປັນຈັ່ງໃດ? ປັນຍາທີ່ຖືກຕ້ອງກໍຕ້ອງຮູ້ຈັກວ່າ ເຊື່ອໃນການຕັດສະຮູ້ຂອງພະພຸດທະເຈົ້າ ເຊື່ອໃນການວ່າບາບມີ ບຸນມີ ໂລກນີ້ມີ ໂລກໜ້າມີ ອັນນີ້ໃຫ້ເພິ່ນໄດ້ມີປັນຍາກ່ຽວກັບເລື່ອງນີ້ ເຫັນອະລິຍະສັດສີ່. ໂອ້. ອັນນີ້ຄືເປັນການຕອບແທນສູງສຸດ ໂອ້ ຕໍ່ມານດາບິດາ. ໂດຍ. ບັດນີ້ຄືລູກໄດ້ປະຕິບັດຕໍ່ພໍ່ແມ່ແລ້ວເນາະ. ໂດຍ. ແລ້ວບັດນີ້ພໍ່ແມ່ຄວນປະຕິບັດຕໍ່ລູກແນວໃດ ເພື່ອວ່າໃຫ້ ໂດຍ ສົ່ງບຸນ ໂດຍ ຫຼືວ່າສົ່ງອັນນັ້ນໃຫ້ລູກ? ໂດຍ ມີເນາະ ມີຄຳສອນຂອງພະພຸດທະເຈົ້າໄດ້ຕັດໄວ້ເນາະ ວ່າພໍ່ແມ່ນີ້ຈະປະຕິບັດຕໍ່ລູກຫ້າຂໍ້ຄືກັນ. ໂອ້. ໂດຍ ຫ້າຂໍ້ຄື ໜຶ່ງ ຫ້າມບໍ່ໃຫ້ກະທຳຊົ່ວເນາະ. ໂດຍ. ແປວ່າພໍ່ແມ່ນີ້ຈະຄອຍຕັກເຕືອນລູກ ຢ່າເຮັດເດີ ນີ້ມັນບໍ່ດີ ນີ້ມັນບໍ່ດີ. ພໍ່ແມ່ກໍຈະຕັກເຕືອນໄວ້ ບໍ່ໃຫ້ລູກກະທຳຊົ່ວ. ສອງ ໃຫ້ລູກຕັ້ງຢູ່ໃນຄວາມດີເນາະ ເພາະວ່າເກີດມາເພື່ອເຮັດຈັ່ງໃດບໍ່ໃຫ້ເປັນພາລະສັງຄົມ ບໍ່ໃຫ້ເປັນອີ່ຫຍັງ ເປັນສິ່ງທີ່ມັນບໍ່ດີເກີດຂຶ້ນຈາກລູກເຮົາເນາະ. ໂດຍ. ໃຫ້ລູກຫັ້ນເປັນຄົນດີ. ສາມ ໃຫ້ສຶກສາສິລະປະວິທະຍາ. ໂຕນີ້ນີ້ຄືວ່າ ບໍ່ວ່າແຕ່ພວກເຮົາເຄີຍເປັນລູກຜ່ານມາ ພໍ່ແມ່ກໍຈະສະໜັບສະໜູນພວກເຮົາ ເຖິງບໍ່ມີເງິນຫຼາຍກໍຢ່າ ກໍຕ້ອງໃຫ້ລູກໄດ້ຮຽນ ໄດ້ຮຽນ ໄດ້ຮຽນຮູ້ ໄດ້ຮູ້ຈັກ ໄດ້ມີວິຊາເນາະ. ຂໍ້ທີສີ່ ໃຫ້ລູກໄດ້ມີຄູ່ຄອງທີ່ເໝາະສົມ. ໂອ້. ອັນນີ້ບໍ່ໝາຍຄວາມວ່າຈະຕ້ອງຊອກຈັບຜູ້ຫັ້ນໃຫ້ຜູ້ນີ້ດອກ ຕ່າງແຕ່ວ່າພໍ່ແມ່ເພິ່ນກໍຈະເບິ່ງຊ່ວຍເນາະວ່າ ໂອ້ ຜູ້ນີ້ເປັນຈັ່ງຊີ້ ນິໄສຈັ່ງຊີ້ ຊິພໍດູແລໄດ້ບໍ່ ຊິພໍເຮັດໃຫ້ລູກໃນອະນາຄົດດີບໍ່ ເພາະວ່າພໍ່ແມ່ເພິ່ນເກີດກ່ອນເຮົາ ເພິ່ນ ໂດຍ ມີປະສົບການກ່ອນເຮົາ. ໂດຍ. ຖ້າວ່າເອົາມາແລ້ວ ມັນ ໂດຍ ພາສ້າງວາສາພາອັນນັ້ນເນາະ. ໂດຍ ແມ່ນ. ແລະ ຂໍ້ທີຫ້າ ກໍຄືມອບມໍລະດົກໃຫ້ລູກໃນເວລາອັນຄວນເນາະ. ເພິ່ນກໍຈະເບິ່ງຄືກັນວ່າ ລູກເຮົານີ້ເປັນຜູ້ໃຫຍ່ພໍແລ້ວບໍ່ ທີ່ຈະສາມາດມອບມູນມໍລະດົກໃຫ້ ແລ້ວຊິບໍ່ເອົາໄປຜານບໍ່ເນາະ. ໂດຍ. ຄືກັນກັບໄປອັນນັ້ນ ເບິ່ງຄືນຂອງຂໍ້ທີສີ່ ທີ່ລູກປະພຶດຕົນສົມເປັນທາຍາດຫັ້ນແຫຼະ. ຖ້າວ່າລູກປະພຶດຕົນບໍ່ເໝາະບໍ່ສົມ ກໍບໍ່ທັນໃຫ້ເນາະ ເພາະວ່າອັນນ່າ ຄືມອບມູນມໍລະດົກໄປແລ້ວກໍມີຫຼາຍ ໂດຍ ຕົວຢ່າງທີ່ພວກເຮົາເຫັນເນາະ. ໂດຍ ໂດຍ. ຕອນພໍ່ແມ່ມີ ສະໄໝພໍ່ແມ່ນີ້ຮັ່ງມີ ມີຊັບສິນຫຼາຍ ບັດສະໄໝລູກມາກໍເອົາໄປຜານໝົດ. ໂດຍ. ເຄີຍເຫັນເນາະ ອັນນີ້ມີຢູ່ໃນສັງຄົມ. ສະນັ້ນແຫຼະ ອັນນີ້ນີ້ຈະຖືວ່າພໍ່ແມ່ໄດ້ປະຕິບັດໜ້າທີ່ຂອງເພິ່ນຄົບຖ້ວນ ຫ້າຂໍ້ນີ້ແລ້ວຖືວ່າຄົບຖ້ວນເນາະ. ໂດຍ. ສະນັ້ນພວກເຮົາເປັນລູກເນາະ ເຮົາເປັນລູກ ເຮົາກໍຕ້ອງໄດ້ຮູ້ຈັກວ່າລູກນີ້ເປັນ ເປັນລູກແນວໃດເນາະ. ໂດຍ ຢູ່ໃນຄຳສອນຂອງພະພຸດທະເຈົ້າ ເພິ່ນກະເວົ້າໄວ້ວ່າ ລູກນີ້ມີສາມປະເພດ. ໂດຍ ມີສາມປະເພດ ຄືປະເພດທີໜຶ່ງເນາະ ເປັນປະເພດທີ່ວ່າທີ່ດີກວ່າພໍ່ແມ່ເນາະ. ໂດຍ ປະເພດນີ້ເປັນອະພິຊາດຕະບຸດເນາະ ອະພິຊາດຕະບຸດ ເປັນຜູ້ທີ່ວ່າເຮັດໃຫ້ວົງຕະກູນມີຊື່ມີສຽງຂຶ້ນ ເຮັດໃຫ້ແປວ່າມີຄວາມດີກວ່າສະໄໝທີ່ພໍ່ແມ່ເປັນ ໂດຍ ເນາະ. ແລະ ອະນຸຊາດຕະບຸດກໍຄືເປັນລູກປະເພດທີສອງ ຄືເປັນປະເພດທີ່ວ່າພໍ່ແມ່ສ່ຳໃດ ລູກກະປະຕິບັດມາ ໃຫຍ່ມາໄດ້ສ່ຳກັບພໍ່ແມ່ ໂດຍ ເນາະ ກະບໍ່ລື່ນ. ແລະ ປະເພດສຸດທ້າຍກໍຄືປະເພດທີ່ວ່າຕ່ຳກວ່າພໍ່ແມ່ ຄືອະວະຊາດຕະບຸດ ເປັນບຸດ ເປັນລູກທີ່ເກີດມາແລ້ວພາໃຫ້ເສື່ອມຕະກູນ ບໍ່ເຮັດໃຫ້ມີໜ້າມີຕາເນາະ ເຮັດໃຫ້ຕະກູນເສື່ອມ ເຮັດໃຫ້ຄົນເຫັນວ່າ ໂອ້ ອັນລູກນີ້ບໍ່ດີ ລູກຜູ້ນີ້ບໍ່ດີເນາະ. ໂດຍ ສະນັ້ນແຫຼະ ໃນບຸດ ໃນລູກສາມປະເພດນີ້ເນາະ ກະຖືວ່າພວກເຮົາກໍຕ້ອງໃຫ້ເຂົ້າໃຈວ່າ ພວກເຮົາຄວນປະພຶດຕົນຈັ່ງໃດ ໂດຍ ເພື່ອໃຫ້ເປັນລູກທີ່ດີ ເປັນຢ່າງຂີ້ຮ້າຍກໍໃຫ້ສ່ຳພໍ່ສ່ຳແມ່ເນາະ. ອັນນີ້ຄືການປະພຶດຕົນເນາະ. ຖ້າວ່າພວກເຮົາຫາກປະຕິບັດໜ້າທີ່ຂອງເຮົາໄດ້ຕາມທີ່ພະພຸດທະເຈົ້າກຳນົດຫ້າຂໍ້ ສຳລັບລູກປະຕິບັດຕໍ່ພໍ່ແມ່ນີ້ ກໍຖືວ່າໄດ້ດີແລ້ວ ໂດຍ ໄດ້ດີແລ້ວ ແລ້ວກໍປິດໄພແລ້ວເນາະ ໂດຍ ບໍ່ເກີດອັນຕະລາຍແລ້ວ ສຳລັບທີ່ວ່າຈະເຮັດໃຫ້ລູກຫັ້ນມີຄວາມເສື່ອມເສຍ. ໂດຍ ສະນັ້ນແຫຼະ ຫ້າຂໍ້ນີ້ກະບໍ່ຍາກເນາະ ກະບໍ່ຍາກ. ຊຶ່ງຖ້າພວກເຮົາຮູ້ນະ ພວກເຮົາກໍຈະເຂົ້າໃຈວ່າ ທີ່ເພິ່ນລ້ຽງເຮົາມາ ເຮົາກໍຕ້ອງໄດ້ລ້ຽງເພິ່ນຕອບເນາະ. ໂດຍ ອັນໃດວຽກທີ່ເພິ່ນເຮັດ ເຮົາກໍໄປຊ່ວຍໄປຊວນເພິ່ນເນາະ ແລ້ວເຮັດຈັ່ງໃດເຮົາຈະເປັນຜູ້ຮັກສາວົງຕະກູນເຮົາໃຫ້ດີ ໂດຍ ເນາະ ບໍ່ໃຫ້ເສື່ອມ ແລ້ວກໍໃຫ້ຕົວເອງເປັນ ປະຕິບັດຕົນໃຫ້ສົມເປັນທາຍາດ ແລະ ເວລາເພິ່ນລ່ວງລັບໄປແລ້ວ ເຮົາກໍເຮັດບຸນໃຫ້ ອຸທິດຫາເພິ່ນນະ. ບັດນີ້ການເຮັດບຸນທີ່ວ່າໃຫ້ມານດາບິດານີ້ ໂດຍ ມັນແປວ່າເຮົາໄດ້ຮັບຜົນແນວໃດທີ່ວ່າຕອບແທນ? ໂດຍ ກໍຖ້າວ່າເຮົາເຮັດບຸນເນາະ ໄປເຮັດບຸນ ໄປອຸທານທານເນາະ ໂດຍ ນີ້ເຮົາກໍໄດ້ເຂົ້າຫາພະສົງ ຫາພະສະມະນະ ສະມະນະເຈົ້າ ເຮົາກໍຈະໄດ້ເປັນຜູ້ໄດ້ໃກ້ຊິດພະສົງ ແລະ ເຮົາກໍຈະໄດ້ຟັງທຳ ເຮົາກໍຈະໄດ້ປະຕິບັດທຳເນາະ. ຖ້າວ່າເຮົາໄດ້ເຮັດແບບນີ້ ບຸນນະຈະເກີດກັບເຮົາ ແລະ ເຮົາສາມາດອຸທິດແຜ່ບຸນກຸສົນໄປຫາມານດາບິດາ ເພິ່ນກໍຈະໄດ້ຮັບ. ສະນັ້ນ ອັນນັ້ນ ຖ້າວ່າເຮົາເຮັດຖືກ ໂດຍ ເຮົາເຮັດຖືກ ເຮົາກໍໄດ້ ເພິ່ນກໍໄດ້. ໂດຍ ການເຮັດບຸນທີ່ໄດ້ບຸນສູງສຸດ ໄດ້ບຸນໄວ ໂດຍ ເປັນການສະມາທິ ນັ່ງສະມາທິເນາະ ແລ້ວເຮົາປະຕິບັດສະມາທິນີ້ຖືວ່າເປັນການທຳບຸນທີ່ສູງ ໂດຍ ເນາະ. ແລ້ວກໍມັນມີອັນນ່າ ດີຕໍ່ສຸຂະພາບຂອງເຮົາອີກເນາະ. ແມ່ນ ໄດ້ທັງຕົວເອງ ໄດ້ທັງບຸນ ແລະ ສູງສຸດ ໂດຍ ກໍຈະກ້າວໄປຮອດຂັ້ນພະນິບພານພຸ້ນແຫຼະ ໂດຍ ເນາະ. ເພາະວ່າຫຍັງ ຈິດໃຈຂອງເຮົາ ອັນນັ້ນເຮົາໄດ້ປະຕິບັດໃຈ ເຮົາໄດ້ປະຕິບັດຝຶກຈິດເຮົາ ຝຶກສະຕິເຮົາ ໂດຍ ທຸກຢ່າງຕ້ອງການສະຕິໝົດ. ທີ່ເວລາທີ່ເຮົາຢູ່ກັບສັງຄົມ ຖ້າສະຕິບໍ່ມາ ບັນຫາມັນຈະເກີດ. ໂດຍ ຖ້າວ່າເຮົາຢູ່ກັບສະຕິ ໂອ້ ອັນນັ້ນມັນເປັນແນວນັ້ນເນາະ ແລ້ວເຮົາກໍຈະເຮັດໃຫ້ເຮົາເຢັນລົງ ສະຫງົບລົງ ແລ້ວກໍບໍ່ໄປເຮັດສ້າງບັນຫາໃຫ້ມັນເກີດ. ໂດຍ ໂດຍ ທ່ານຜູ້ຊົມ ຜ່ານການສົນທະນາໄປກໍຖືວ່າມັນມີຄວາມສຳຄັນ ຫົວຂໍ້ທີ່ເຮົາສົນທະນາໃນມື້ນີ້ເນາະ ໜ້າທີ່ຂອງລູກ ອັນນ່າ ປະຕິບັດຕໍ່ມານດາບິດາ ຄືດັ່ງແມ່ຄຸນດີໄດ້ອະທິບາຍໄປເນາະ ຫ້າຂໍ້. ຖ້າເຮົາປະຕິບັດໄດ້ດັ່ງຫ້າຂໍ້ຫັ້ນ ເຮົາກໍຈະເປັນຜົນດີຕໍ່ເຮົາໃນອັນນ່າ ການດຳລົງຊີວິດ ມາຮອດນີ້ຕ້ອງຂໍຂອບໃຈແມ່ຄູນດີຫຼາຍໆ. ໂດຍ ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປ.